ມາເປີດພາບທີ່ບ້ານນ້ອງກະເດີຍ ພີ່ນ້ອງເອີຍເນາະ. ນີ້ທີມງານຊ່າງເພິ່ນກະກຳລັງເຮັດວຽກເຮັດງານ. ບ່າວຕູນກໍມາແຕ່ເຊົ້າໆມື້ນີ້ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍເນາະ ກະມາຫານ້ອງກະເດີຍ ແລ້ວກະມາອັບເດດເບິ່ງຕອນເຊົ້າ ພີ່ນ້ອງເອີຍ. ທາງເຮືອນນ້ອງກະເດີຍເພິ່ນເຮັດຫຍັງແດ່ ພີ່ນ້ອງເນາະ. ເອົາ ກ່ອນຊິເຂົ້າໄປຫານ້ອງເພິ່ນ ກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກະຕ່າງປະເທດ ແລ້ວກະຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ໄປພີ່ນ້ອງເອີຍ ໄປອັບເດດເບິ່ງວ່າທາງທີມງານຊ່າງເພິ່ນໄດ້ເຮັດຫຍັງແດ່ ແລ້ວກະທີ່ສຳຄັນມື້ນີ້ບ່າວຕູນກະໄດ້ຊື້ປາກະປ໋ອງໝີ່ມາໃຫ້ນ້ອງກະເດີຍເພິ່ນ ເພາະວ່າໄດ້ ເອີ້ນວ່າໄດ້ເງິນແຕ່ດົນໆນັ້ນແຫຼະ ກະພ້ອມກັນກັບໂຕບ່າວຕູນຊື້ເຄື່ອງອຸປະກອນ ຈອກກະໂຈກ ອີ່ຫຍັງຈັກຢ່າງນັ້ນແຫຼະ ບ່ວງ ຊື້ໃຫ້ມານ້ອງກະເດີຍ ແລ້ວກະສົ່ງເຊື້ອ ແຕ່ວ່າມື້ນັ້ນມັນ ລົດມັນເຕັມ ໃສ່ບໍ່ໄດ້ ພີ່ນ້ອງເອີຍ. ແລ້ວກະຊິຊື້ເທື່ອລະໜ້ອຍ ເທື່ອລະໜ້ອຍເອົາ. ອັນນີ້ກະຍັງບໍ່ທັນໄດ້ແລ້ວ ພີ່ນ້ອງເອີຍ ຍັງເຂົ້າສານ ພີ່ນ້ອງເນາະ. ຍັງຊິຖາມນ້ອງກະເດີຍເພິ່ນວ່າເຂົ້າສານຍັງມີຢູ່ບໍ່ ແຕ່ວ່າຖາມມື້ນັ້ນວ່າຍັງມີຢູ່ ກໍເລີຍບໍ່ໄດ້ຊື້ ພີ່ນ້ອງເອີຍ. ກະຊິຖາມເບິ່ງ ຖ້າມັນຊິເບິດກະຊິຊື້ ພີ່ນ້ອງເອີຍ. ໂອເຄ ກ່ອນຊິໄປຫານ້ອງ ກ່ອນຊິເອົາເຄື່ອງມອບໃຫ້ນ້ອງກະເດີຍເພິ່ນ ກະໄປອັບເດດເຮືອນຊານບ້ານຊ່ອງກ່ອນ. ຈະໄປຖາມອ້າຍແດງເພິ່ນເລີຍວ່າເພິ່ນເຮັດຫຍັງແດ່ມື້ນີ້ ພີ່ນ້ອງເນາະ. ໄປ. ໂອເຄ ສະບາຍດີເດີອ້າຍແດງເດີ. ໂດຍ ສະບາຍດີ. ໂດຍ ເອົາ ເຮັດວຽກໄປນຳ ແລ້ວກໍຊິຖາມໄປນຳ. ແຕ່ວ່າຊິເຮັດອັນ ຊິແອ້ມກ່ອນມື້ວານນີ້. ມັນມາໂຕໃດກໍເຮັດໂຕນັ້ນກ່ອນ. ໂດຍ ໂດຍ ໂຕໃດມັນແບບວ່າມັນມາຕາມງົບເນາະ. ໂດຍ ໂຕໃດມາກ່ອນເຮັດໂຕນັ້ນກ່ອນ. ໂດຍ ເຮົາຊິບໍ່ຖ້າ ຄັນຖ້າແລ້ວມັນຊິຊ້າ. ແມ່ນໆໆ ເຮັດເລີຍ ຢ້ານຝົນມັນຊິຕົກ. ແມ່ນ ແມ່ນອື່ນເນາະ. ນີ້ຄັນວ່າອັນນັ້ນກໍສັງກະສີມາກໍຊິໄດ້ມຸງ. ໂດຍ ຕັດເລີຍ ຕັດຫຼັງຄາກ່ອນເລີຍ. ນີ້ ພີ່ນ້ອງເອີຍ. ສັງກະສີກໍມີແລ້ວ ສັງກະສີ ມີແຕ່ອ້າຍກໍຕັດເລີຍ ຕັດຫຼັງຄາ ແລ້ວກໍແທກເບິ່ງຂໍ້ມູນມັນໄລ່ແລ້ວບໍ່ ຕົວບໍ່ໄລ່ວານນີ້ ມັນຖືກເທົ່າໃດແດ່? ສັງກະສີບໍ່? ແມ່ນ ສັງກະສີ 3 ແມັດ 3 ແມັດ 5 ກັບ 4 ແມັດ 20 4 ແມັດ 10 4 ແມັດ 10 ເນາະ. ແມ່ນ 3 ແມັດ 5 ກັບ 4 ແມັດ 10 ແຕ່ວ່າສອງຂ້າງນີ້ຄືກັນເບິດເລີຍ ແຜ່ນ ເບື້ອງນີ້ກໍເທົ່ານີ້ ຈັກແຜ່ນ? ເບື້ອງນີ້ ເບື້ອງນີ້ກະແປດແຜ່ນ ເບື້ອງນັ້ນກະແປດແຜ່ນ. ອໍ ລວມ 16 ແຜ່ນເນາະ. ແມ່ນ ລວມໝົດ 16 ແຜ່ນ. ບໍ່ຈື່ລະ ແມັດເທົ່າໃດລະ? ສັງກະສີບໍ່? ແມ່ນ ແມັດໜຶ່ງ 3 ແມັດບໍ່? ບໍ່ນະ 3 ແມັດ 5 3 ແມັດ 5 ກັບ 4 ແມັດ 10 4 ແມັດ 10. ແມ່ນ ໂອເຄ ພີ່ນ້ອງເນາະ ສຳລັບ ຈົດໃຫ້. ໂດຍ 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 ມີແຕ່ວ່າຈົດໃຫ້ພວກນ້ອງ ສົ່ງໃຫ້ອ້າຍນົງກໍໄດ້ ສົ່ງຫານ້ອງກໍໄດ້ ເພາະວ່າເຮົາ ກໍຖືວ່າວ່ອງໄວລວດເລັວ ເຮືອນນ້ອງກໍໄດ້ ບໍ່ໄດ້ຊ້າ ກໍເປັນການດີຄືກັນ. ເລັວໆເລີຍເນາະ. ແລ້ວໄວ ນ້ອງກະເດີຍຈະໄດ້ຢູ່ເຮືອນໃໝ່ໄວ ໆ. ແມ່ນ ໂອເຄ ພໍ່ແມ່ພີ່ນ້ອງເນາະ ກະສຳລັບມື້ນີ້ອ້າຍແດງເພິ່ນກະຕັດຫຼັງຄາ ພີ່ນ້ອງເອີຍ. ຖ້າເພິ່ນຕັດຫຼັງຄາແລ້ວກະບາງເທື່ອວ່າ ຄັນເພິ່ນຕັດຕອນເຊົ້ານີ້ແລ້ວກະບາງເທື່ອວ່າຕອນແລງ ຂຶ້ນມາສັບນີ້ນະມິວ. ຄັນບໍ່ແລ້ວມື້ນີ້ກະມື້ອື່ນ ຈະໄປຊື້ສັງກະສີ. ເພາະວ່າງົບກະມີແລ້ວ ນຳບ່າວຕູນກັບບ່າວນົງ ພີ່ນ້ອງເອີຍ. ສຳລັບນຳບ່າວຕູນນີ້ແຫຼະ ມີງົບສັງກະສີ ແຕ່ວ່າກະບໍ່ພໍ ເພາະວ່າມື້ວານນີ້ກະໄດ້ຫັກອອກ ຕ້ອງໄດ້ເອົາງົບເກົ່າ ງົບທີ່ມີຢູ່ນຳບ່າວນົງລ້ານສີ່ ນຳບ່າວຕູນ 2 ລ້ານ ຕົວນັ້ນມາໃສ່ ພໍດີພໍ ພີ່ນ້ອງເອີຍ. ພໍທັງສັງກະສີເລີຍ ທັງ ເອີ້ນວ່າຫຍັງ ຂອບ ຂອບ ອ້າຍແດງ. ແມ່ນ ຂອບ ແລ້ວກະຈະເອົາເຫຼັກຕະປູ ອ້າຍແດງ ຫຼືວ່ານັອດ? ເອົາເຫຼັກຕະປູເອົາ. ເຫຼັກຕະປູເນາະ. ມີແຕ່ຍິງອັນນ່າ ປານລົມຫັ້ນເອົານັອດ. ປານລົມເອົານັອດເນາະ. ນັອດຖົງໜຶ່ງກໍພໍແລ້ວ. ໂດຍ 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 ໂດຍ. ບໍ່ນາ ເອົາຜ້າຊັບໆໃຫ້ມັນສະເໝີກັນກໍແລ້ວ. ຜ້າຖາກໆ. ຄິດວ່າແລ້ວບໍ່ ຕັດຫຼັງຄາມື້ນີ້? ມື້ນີ້ບໍ່? ແມ່ນ. ອັນນັ້ນນະ ອາດຈະແລ້ວຢູ່. ຄັນແລ້ວມື້ນີ້ ພໍດີມື້ອື່ນພວກນ້ອງກໍໄປຊື້ເລີຍ ສັງກະສີ. ຄັນບໍ່ອັນນັ້ນກໍມີແຕ່ໂທສັ່ງໃຫ້ເຂົາເອົາມາເລີຍກໍໄດ້. ໂດຍ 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 ໂດຍ. ໃຫ້ອັນນ່າ ໃຫ້ພໍ່ນ້ອຍເພິ່ນເອົາມາໃຫ້. ໂດຍ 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 ໂດຍ. ເພິ່ນຊິມາສົ່ງຢູ່ບໍ່? ແມ່ນ. ແມັດໜຶ່ງ 70 ພັນຄືກັນ ສັງກະສີໄລ່ໃສ່ກັນ. ໂດຍ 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 ໂດຍ. ໜຶ່ງ 70 ພັນ ມັນມາສົ່ງເອງ ໂທຫາໂລດ. ໂດຍ ໂດຍ ໂດຍ. ໃຫ້ມັນເລິກເກີນເດີ ໃຫ້ມັນສະເໝີເດີ. ມັນສະເໝີຍາກອີກເດ້. ຄັນແລ້ວນີ້ກະ ຄັນແລ້ວຫຼັງຄານີ້ຈະແອ້ມເລີຍເນາະ. ແມ່ນ. ກະເຮັດຕົວເທິງໄປກ່ອນກໍໄດ້ ເພາະວ່າຄັນຊິແອ້ມກະເຮົາຍັງບໍ່ທັນມີອັນນັ້ນເດ້ ບໍ່ທັນມີວົງກົບ. ເອົາອັນນັ້ນວົງກົບຕົວນັ້ນຂຶ້ນມາ. ເວົ້າເລື່ອງວົງກົບກະຍັງບໍ່ທັນມີ ພີ່ນ້ອງເອີຍ. ວົງກົບ ປະຕູຫັ້ນນະ ພຸ້ນນະ ປ່ອງຢ້ຽມ ຂຶ້ນມາເລີຍ ວົງກົບປະຕູໃຫຍ່ຍັງບໍ່ທັນມີ ທີ່ມີກໍມີແຕ່ຂອງນ້ອງກະເດີຍເພິ່ນຊື້ມາໄວ້ແລ້ວ. ຈັບເທື່ອລະໜ້ອຍເອົາເດີ ຢ່າມັນແຕກທາງອື່ນເດີ. ກໍຄືຕົວນີ້ເນາະ ກຳລັງແບກມາແລ້ວນະ. ຜ່ານບໍ່ຕົວນີ້? ສັ້ນບໍ່? ຍາວ ໄດ້ຈັງຫວະຍາວ ສູງແລ້ວຢາກໄດ້ ຄົນຕ່ຳນີ້ຢາກໄດ້ສູງ. ສູງກໍຕັດເອົາ. ແມ່ນ. ຄັນຕ່ຳມັນຕິຊິຕໍ່ກໍບໍ່ງາມ. ແຕ່ວ່າມື້ນີ້ກໍແດງປະກອບສິ່ງທີ່ມີເລີຍ ກໍຄືປະກອບວົງກົບປະຕູໃຫຍ່ທີ່ມີຂອງນ້ອງກະເດີຍເພິ່ນໄດ້ຊື້ມາໄວ້ແຕ່ດົນແລ້ວ. ກໍແຕ່ວ່າຕອນນີ້ນີ້ມັນຊິຂາດຫຼັກໆ ຕອນນີ້ທີ່ຍັງບໍ່ທັນມີ ກໍຄືວົງກົບ ສັບທາງນັ້ນ ແລະ ສັບທາງນີ້ ນັ້ນເປັນເບື້ອງນັ້ນອີກ ກົບ ແລ້ວກໍບານປະຕູ ພີ່ນ້ອງເອີຍ. ວົງກົບນີ້ແມ່ນວົງກົບປ່ອງຢ້ຽມສີ່ ບານແປດ ແລ້ວກໍວົງກົບອີກວົງກົບໜຶ່ງ ກໍຄືປະຕູໃຫຍ່ແບບນີ້ໜຶ່ງ ແລ້ວກໍບານໜຶ່ງ. ພີ່ນ້ອງເອີຍ. ລວມທັງໝົດກະ ຊິວ່າງ່າຍໆ ລວມທັງໝົດກະຫ້າວົງ ຍັງອີກຫ້າວົງ ຫ້າວົງ ແລ້ວກະເກົ້າບານເນາະ. ເພາະວ່າປະຕູໃນປ່ອງຢ້ຽມນີ້ວ່າຊິໃສ່ຫ້ອງລະ 2 ແມັດ ຫ້ອງລະສອງ ພີ່ນ້ອງເອີຍ. ຢູ່ນີ້ໜຶ່ງ 2 ແມັດ 2 ສອງ ນີ້ ແລ້ວກະຢູ່ຫັ້ນກະໜຶ່ງ ສອງ ພີ່ນ້ອງເອີຍ. ຊິເຮັດແບບນັ້ນເອົາ ຄືແບບ ຄືນ້ອງເດີມຫັ້ນລະ ພີ່ນ້ອງເອີຍ ບໍ່ໄດ້ແຕກຕ່າງຫຍັງຫຼາຍ ຄືນ້ອງເດີມຫັ້ນລະ. ມື້ນີ້ບ່າວຕູນກໍມາແຕ່ເຊົ້າ ເພາະວ່າໄດ້ຊື້ ເອີ້ນວ່າຊື້ຂອງກິນ ຊື້ເຂົ້າປາອາຫານແຫ້ງໃຫ້ນ້ອງກະເດີຍເພິ່ນ. ຄັນຊິລໍຖ້າທີມງານກໍມັນຊິແລງໆພຸ້ນລະ ພີ່ນ້ອງເອີຍ. ຄັນຊິລໍຖ້າທີມງານມານຳກັນ ບ່າວຕູນກໍເລີຍມາກ່ອນເລີຍ. ກະສວຍໂອກາດນີ້ມາອັບເດດເບິ່ງຕອນເຊົ້າເລີຍ ທາງເຮືອນນ້ອງກະເດີຍເພິ່ນ ທາງທີມງານຊ່າງເດເຮົາເພິ່ນໄປເຮັດຫຍັງແດ່. ບໍ່ສອດຊ້ຳເນາະ ໄປ ຍົກເລື້ອຍໆ. ຢູ່ພຸ້ນເດີ ຢູ່ພີ້. ຂຶ້ນເລີຍ. ບໍ່ຕ່ຳບໍ່? ຕຶມ ໂອ້ ເປັນຕ້ອງໄດ້ຕັດ ເອົາສ່ຳພໍດີເປະນີ້ເລີຍເນາະ. ແມ່ນ ສ່ຳພໍດີເປະຫັ້ນເລີຍ. ເອົາຕັດ ອັນສັ້ນມັນກໍຊິສັ້ນໂພດອີກ ເພາະວ່າວົງກົບນີ້ຍາວ ຍາວ ແລ້ວຊິເອີ້ນວ່າຍາວກໍບໍ່ໄດ້ ເອີ້ນສູງ. ເອົາລົງ ຕັດ ເອົາລົງ ພໍດີເປະນີ້ເລີຍ ເອົາລົງ. ຕົວນີ້ແມັດໜຶ່ງ. ຄືບໍ່ແທກຕາມບານເລີຍແດງ? ເພາະບານຂອງລາວຊື້ອັນມັນແມັດ 5 ເພາະວ່າບ່າວຕູນຍັງບໍ່ວິດ. ບານຕົວເກົ່າຫັ້ນເດ້? ແມ່ນ ແມັດ 5. ແມ່ນ. ກໍສະແດງວ່າໃຊ້ໄດ້ຕອນນີ້ ມີແຕ່ວົງກົບນີ້. ແມ່ນ ໃຊ້ໄດ້ແຕ່ວົງກົບນີ້ ບານຊິໄດ້ຊື້ໃໝ່ຫັ້ນແຫຼະ. ບານແມັດ 5 ພີ່ນ້ອງ. ຄັນເຮັດຫ້ອງນ້ຳຍັງໄດ້ ຄັນວ່າເຮົາໃສ່ແມັດ 5 ນີ້ມັນກໍຊິປະມານນີ້ແຫຼະເນາະ ມັນຕ່ຳຫັ້ນນະ. ມັນຊິວິດ ວິດແຕ່ນ້ອງກະເດີຍເພິ່ນລະວິດ. ແມ່ນ ແມັດ 5. ໂອ້ ພີ່ນ້ອງເອີຍເນາະ ຕອນແລກຄິດວ່າບານກັບວົງນີ້ໄດ້ແລ້ວ ອັນນີ້ໄດ້ແຕ່ວົງ. ບາດນີ້ເຂົາແນມແຕ່ພຸ້ນກໍເຫັນຮູຈ່ອງປອງພຸ້ນເດ້ ຄວາມສູງ. ໂດຍ ໂດຍ. ເອົາ ໃສ່ເລີຍ ຄັນຊັ້ນກໍໃສ່ຕົວນີ້ເລີຍ ດຽວບານກໍ ຖ້າມີງົບກໍຈະໄດ້ຊື້ບານໃໝ່. ຕົວນີ້ມີແຕ່ປະກອບເລີຍ ແມັດ 5 ບານ. ສົມມຸດພໍ່ນ້ອງກະເດີຍຊື້ບໍ່ໄດ້ເບິ່ງບໍ່ ຫຼືວ່າແນວໃດ? ໂອ້ ລາວບໍ່ຮູ້ນະ. ລາວຊື້ກ່ອນ ບໍ່ຮູ້ວ່າ ແຕ່ວ່າບານປະຕູ ວົງປະຕູກໍເອົາເລີຍ. ຜູ້ຂາຍຫັ້ນກະບໍ່ແນະນຳເນາະ. ແມ່ນ ເຂົາບໍ່ວ່າເດ້ ເພາະວ່າເຈົ້າຊື້ກໍເຂົາໄດ້ເງິນເດ້. ເຈົ້າຢາກຊື້ແນວໃດເຈົ້າກໍຊື້ຫັ້ນແຫຼະ. ຄັນເຈົ້າຖາມເຂົາ ເຂົາຊິບອກຢູ່ດອກ. ໂດຍ. ຄັນເຈົ້າບໍ່ຖາມ ເຂົາກໍວ່າເຈົ້າຮູ້ແລ້ວ. ໂດຍ. ນະ ມັນກໍເປັນແນວນັ້ນ. ໂອເຄ ເອົາ. ນີ້ເວລາເຮົາຊື້ບານປະຕູນີ້ ເຮົາຊິບໍ່ຊື້ໂຕຍາວ 2 ແມັດ ເຮົາຊື້ໂຕແມັດ 8 ປະມານນັ້ນແຫຼະ. ຍາວແມັດ 8 ໂຕນີ້ ແລ້ວກະກວ້າງເທົ່າໃດ? ແມັດ 85 ພໍດີ ກວ້າງ 80 ກວ້າງ 80 ເນາະ. ແມ່ນ. ປະຕູເຂົາຢູ່ຫັ້ນມັນກະຊິສ່ຳກັນນີ້ແຫຼະ ເລື່ອງຄວາມກວ້າງນະ ມັນຊິບໍ່ເໜືອກັນ. ນີ້ເດ້ 80 80. ຂອງເຂົາເຮັດເພື່ອຢູ່ແລ້ວ 80 83. ເຂົາເຮັດເພື່ອເຮົາປາດເຮົາຫຍັງຫັ້ນນະ ໂດຍ ໃຫ້ມັນລະອຽດ. ສ່ຳກັນແລ້ວກັບປະຕູນ້ອງສາລີ. ອັນນີ້ບໍ່? ແມ່ນ ຄວາມສູງ. ເພາະມັນບໍ່ໄດ້ຊ່ວງມັນເດ້ ຮຽງອີກ. ນ້ອງສາລີນີ້ເມືອວຽງມື້ນີ້ເດ້. ບໍ່? ເມືອຫຼິ້ນ. ເມືອກັບໃຜ? ເມືອກັບນ້ອງຫ້າງ. ໂອ້. ເພາະວ່າມີ ສອງຄົນ. ແມ່ນ ເພາະວ່າມີທາງພໍ່ເພິ່ນສະໜັບສະໜູນໃຫ້ ເມືອຫຼິ້ນວຽງ. ໃຜພາໄປບາດນີ້? ໄປເອງແຫຼະ ສອງຄົນນັ້ນ. ໂອ້. ມີແຕ່ບ່າວນົງເພິ່ນໄປສົ່ງຂີ່ລົດ. ເອົ້າ ນີ້ 80 ອັນນີ້. ເອົາ ພໍດີໄດ້ 80 ສ່ຳນັ້ນກໍໄດ້ແຫຼະ ງາມແຫຼະ. ກັບເຮືອນມັນຕ່ຳເນາະ. ແມ່ນ ງາມແລ້ວນະ ເຮືອນນ້ອຍ ເໝາະສົມເລີຍສ່ຳນີ້ ວ່າເຮືອນນ້ອຍ. ໂອເຄ ພີ່ນ້ອງເນາະ ກໍແຕ່ໃຫ້ທາງຊ່າງເພິ່ນປະກອບຕິດວົງກົບ ພີ່ນ້ອງເອີຍ. ທາງບ່າວຕູນກໍຊິໄປຫານ້ອງກະເດີຍເພິ່ນ ຊິເອົາໝີ່ເອົາປາປ໋ອງໄປມອບນ້ອງເພິ່ນ ພີ່ນ້ອງເອີຍ. ກໍບໍ່ວ່າຫຼາຍຢາຍຫ່າງ ຊິວຽກຊິຍາວ ພີ່ນ້ອງເນາະ. ນີ້ ທາງນີ້ກໍກົບໄມ້ເລີຍ ທາງນີ້ ທາງນີ້ຮັບຜິດຊອບເລື່ອງທາງດ້ານກົບໄມ້ເນາະ. ພຸ້ນ ພໍ່ນ້ອງກະເດີຍເພິ່ນ ໂອ້ ດຸເດ້ເນາະ. ສະບາຍດີເດີ ເດີ ມັນຈະໄດ້ຊື້ບານຄືບານສັ້ນແທ້. ບໍ່ຮູ້. ຕອນຊື້ບໍ່ໄດ້ເບິ່ງບໍ່? ເບິ່ງຢູ່ ຄິດວ່າໃຊ້ໄດ້. ເບິ່ງຢູ່ ຄິດວ່າໃຊ້ໄດ້. ພີ່ນ້ອງເອີຍ ບານສັ້ນ ວົງນີ້ໄດ້ຢູ່ ວົງ ແຕ່ວ່າບານບໍ່ໄດ້ ບານ. ເນາະ ບໍ່ວ່າກັນ ພີ່ນ້ອງເອີຍເນາະ. ເພິ່ນໄປເຮັດວຽກຢູ່ແລ້ວນີ້ ຮັກສາອະນາໄມ ເພື່ອວ່າໄດ້ກົບ ປັດກ່ອນ ປັດກ່ອນຈຶ່ງເອົາໄປກົບໄດ້ ພີ່ນ້ອງເອີຍ. ໄປ ພີ່ນ້ອງເນາະ ໄປຫານ້ອງກະເດີຍເພິ່ນ ພີ່ນ້ອງເອີຍ. ບໍ່ຮູ້ວ່າເຮັດຫຍັງຢູ່ຕອນນີ້. ສະບາຍດີ. ໂດຍ ສະບາຍດີ. ເຮັດຫຍັງຢູ່ນ້ອງ? ຊິຂົ້ວໝາກພິກ. ເຮັດຫຍັງໝາກພິກ? ຕຳແຈ່ວ. ເອົາ ບາຍດີ. ໂດຍ ສະບາຍດີ. ສະບາຍດີ FC ສະບາຍດີພໍ່ແມ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ຂໍສະບາຍດີສະຫວັດດີສູ່ຄູ່ສູ່ຄົນ. ໂດຍ ເຮັດກິນບໍ່? ໂດຍ. ໄດ້ຫຍັງເຮັດກິນນີ້? ປາດຸກ. ປາດຸກ. ໂດຍ. ເນາະ. ຄວັນ ຊິຄວັນກໍໄດ້ ຈັກໜ້ອຍຈຶ່ງຄວັນ. ຊິເຮັດກິນໃຫ້ຊ້າງບໍ່? ໂດຍ. ໜ້າຊິແລ້ວຊ້າ. ມາ ມາຢູ່ນອກກ່ອນກໍໄດ້ ມາປະກ່ອນ. ຄວັນຫຼາຍພີ່ນ້ອງເອີຍ. ຢືນນີ້ເລີຍ ນີ້. ໂອເຄ ນ້າບ່າວມາມື້ນີ້ກະເອົາໝີ່ເອົາປາປ໋ອງມາໃຫ້ເດີ. ໂດຍ. ເພື່ອວ່ານ້ອງຢາກເຮັດກິນເຮັດຢາກໃຫ້ຊ້າງເພິ່ນ ກະເຮົາມີຫຍັງກະເອົາອັນນັ້ນໃຫ້ເພິ່ນກິນເດີ. ໂດຍ. ນີ້ແຫຼະ ມີກະປ໋ອງມີຫຍັງຫັ້ນນະ. ອັນນີ້ກໍຄືຂອງແມ່ເພິ່ນນັ້ນແຫຼະ. ໂດຍ. ກະຜູ້ເກົ່າຫັ້ນລະ ແມ່ຜູ້ທີ່ຊື້ເສື້ອມື້ນັ້ນ ແລ້ວກະຊື້ຈອກຊື້ບ່ວງ. ໂດຍ. ແຕ່ວ່ານ້າບ່າວຊື້ມາໄດ້ບໍ່ໝົດ ລົດມັນເຕັມ ກໍເລີຍຊື້ໄດ້ເທື່ອລະໜ້ອຍ ເທື່ອລະໜ້ອຍ. ເອົາໄປມ້ຽນເລີຍນະ. ໂດຍ. ເອົາໄປມ້ຽນ. ຂອບໃຈເດີ. ໂດຍ. ມີລະ ມີແກັດໜຶ່ງ ປາກະປ໋ອງສອງແພັກ ເອົາໄປມ້ຽນແລ້ວຈຶ່ງອອກມານີ້ເດີ. ໂດຍ. ໄປ ແປັບໜຶ່ງ ແປັບໜຶ່ງ. ໂອເຄ ພີ່ນ້ອງເນາະ ໃຫ້ນ້ອງກະເດີຍເພິ່ນໄປມ້ຽນເຄື່ອງກ່ອນ ແລ້ວຈຶ່ງມາເອົາລົມແດ່ຈັກໜ້ອຍ ພີ່ນ້ອງເອີຍ. ຄວັນເລີຍ. ນີ້ກະທາງທີມງານຊ່າງເຮົາມາເຮັດກະປະມານຢູ່ສີ່ມື້ຫ້າມື້ນີ້ແຫຼະນະ ມື້ທີຫ້າແລ້ວກັບມື້ນີ້. ໂອ້ ຖືວ່າໄວວ່າພີ່ນ້ອງເອີຍ. ມື້ທີຫ້າແລ້ວເພິ່ນມາເຮັດ. ເປັນຈັ່ງໃດບາດນີ້ ຊິແລ້ວແລ້ວນີ້? ບໍ່ໄດ້ໄປໃສເລີຍເນາະ ຊ່ວງນີ້ເນາະ. ໂດຍ. ເອົາ ບໍ່ຕ້ອງໄປໃສກໍໄດ້ ຢູ່ເຮືອນນີ້ແຫຼະ. ຢູ່ເຮືອນກໍໄດ້ເຮືອນແລ້ວເດ້. ຄັນໄປຮັບຈ້າງກໍໄດ້ແຕ່ ໄດ້ເງິນຊື້ເຂົ້າ ໄດ້ເງິນຊື້ເຂົ້າ. ຄັນຢູ່ເຮືອນຕ້ອງໄດ້ເຮືອນ. ເລືອກເອົາແມ ເລືອກເອົາ. ໄປຮັບຈ້າງໄດ້ເງິນຊື້ເຂົ້າ ກັບຢູ່ເຮືອນໄດ້ເຮືອນ ຊິເອົາອັນໃດ? ບໍ່ ໄດ້ເຮືອນ ຍັງໄດ້ເຮືອນ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເອີຍ ກະເດີຍຈະໄດ້ແຈ້ງທາງນ້ອງກະເດີຍ ແລ້ວກໍຊິແຈ້ງທາງພໍ່ແມ່ພີ່ນ້ອງເລີຍເນາະ. ສຳລັບທີ່ຍັງຂາດເຫຼືອຢູ່ຕອນນີ້ພີ່ນ້ອງເນາະ ກໍແມ່ນຢູ່ວົງກົບ ແລ້ວກໍບານປະຕູ ລູກຕິ່ງ ພີ່ນ້ອງ. ສຳລັບຂອງນ້ອງກະເດີຍເພິ່ນ ເພິ່ນໄດ້ຊື້ບານຕົວນັ້ນ ໄປ ພາອ້າຍໄປເບິ່ງແດ່. ບານປະຕູຂອງພໍ່ກະເດີຍເພິ່ນ ມັນສັ້ນພີ່ນ້ອງເອີຍ. ນີ້ໆໆໆ ນີ້ບານ ນີ້ ມັນສັ້ນ ມັນສັ້ນພີ່ນ້ອງເອີຍ. ແມັດ 5 ອ້າຍແດງວ່າແມັດ 5 ແມ່ນລະແມັດ 5 ນີ້. ໂອ້ຍ ເຮົາກໍລືມສັງເກດເລີຍຕອນນັ້ນວ່າມັນຍາວແລະມັນສັ້ນ ລືມສັງເກດເລີຍ. ເສຍດາຍເນາະ. ໂດຍ. ເຮັດບານຫ້ອງນ້ຳໄດ້ຢູ່ ຫ້ອງນ້ຳ ກະນີ້ຫ້ອງນ້ຳຂອງນ້ອງເພິ່ນ ຄືຊິໄດ້ຢູ່. ມັນສັ້ນ. ສະຫຼຸບກໍຄືຕອນນີ້ນີ້ແມ່ນ ຕອນນີ້ທີ່ຍັງຂາດຄືປະຕູນີ້ ວົງໄດ້ແຕ່ວົງດຽວ ບານກະບໍ່ໄດ້. ສະຫຼຸບກໍຄືວົງ ຫ້າວົງ ບານ 10 ບານ ບານໃຫຍ່ສອງ ບານນ້ອຍແປດ. ສະຫຼຸບຕອນນີ້ສຳລັບນ້ອງກະເດີຍເພິ່ນ ແຕ່ວ່າເລື່ອງລາຄົມລາຄາ ເຮົາກໍຍັງບໍ່ທັນໄດ້ໄປຖາມວ່າເທົ່າໃດພີ່ນ້ອງເນາະ. ມັນຍັງ ເພາະວ່າເຮືອນນ້ອງກະເດີຍນີ້ຊິໃສ່ບານນ້ອຍ ສຳລັບປ່ອງອຽມ ຊິໃສ່ບານນ້ອຍ ຈະບໍ່ໃສ່ບານໃຫຍ່ສ່ຳນ້ອງບອງ ສ່ຳນ້ອງສາລີ. ບາງເທື່ອຊິໃສ່ສ່ຳນ້ອງເດີມບໍ່ ໃສ່ບານນ້ອຍເອົາ ເພາະວ່າເຮືອນຫຼັງນ້ອຍມັນຈະເໝາະສົມເລີຍ ມັນງາມ. ໂດຍ. ໂອເຄ ເນາະ ກໍປະມານນີ້. ເອົ້າ ມີແຕ່ຢາກນັ່ງຢູ່ນີ້ແຫຼະ ແຕ່ຢາກໃຫ້ນ້ອງຂອບອົກຂອບໃຈທາງແມ່ເພິ່ນເດີ ທີ່ ໂດຍ ເພິ່ນຊື້ເຂົ້າປາອາຫານແຫ້ງມາໃຫ້. ໂດຍ. ຂອບໃຈແມ່ຫຼາຍໆເດີ ທີ່ຊື້ເຂົ້າປາອາຫານແຫ້ງມາໃຫ້ນ້ອງ. ຂໍໃຫ້ແມ່ມີສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຈະເລີນ ຂໍໃຫ້ອາຍຸໝັ້ນຂວັນຍືນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ຂໍໃຫ້ສົມຫວັງດັ່ງປາດຖະໜາ ສາທຸ. ສາທຸ. ໂອເຄ ແຕ່ໃຫ້ນ້ອງກະເດີຍເພິ່ນໄປເຮັດກິນເຮັດຢາກ່ອນພີ່ນ້ອງເອີຍ. ກະທາງນ້ອງເພິ່ນກໍບໍ່ວ່າງດອກພີ່ນ້ອງ. ມີແຕ່ບ່າວຕູນໄປເອີ້ນມາ ມາລົມຄຸຍຈັກໜ່ອຍ. ນ້ອງເພິ່ນບໍ່ວ່າງ ນ້ອງເພິ່ນເຮັດກິນເຮັດຢາກ. ໂອເຄ ນ້ອງໄປເຮັດກິນເລີຍເດີ. ໂດຍ. ເອີຍ ໄປ. ໂອເຄ ພີ່ນ້ອງເນາະ ກໍເປັນທີ່ລຽບຮ້ອຍ ພີ່ນ້ອງເອີຍ. ບ່າວຕູນກໍຊື້ໝີ່ ຊື້ປາປ໋ອງ ເຂົ້າປາ ອາຫານແຫ້ງມາໃຫ້ທາງນ້ອງເພິ່ນ ເພື່ອເພິ່ນໄດ້ມີ ເອີ້ນວ່າ ໄດ້ເຮັດກິນເຮັດຢາກ. ທາງແມ່ເພິ່ນກໍວ່າຈັ່ງຊັ້ນ ແມ່ເພິ່ນວ່າບອກໃຫ້ຊື້ ເພິ່ນໂອນເງິນມາ ແລ້ວເພິ່ນບອກໃຫ້ຊື້ເຂົ້າປາອາຫານແຫ້ງ ເພື່ອນ້ອງກະເດີຍເພິ່ນມີຂອງກິນຂອງຢາກໃຫ້ຊ່າງເພິ່ນກິນ ເພິ່ນວ່າ. ທາງແມ່ເພິ່ນນັ້ນແຫຼະ ແມ່ຜູ້ທີ່ຈ້າງຄ່າຊ່າງນັ້ນແຫຼະ ກໍຄືແມ່ຮັກນັ້ນແຫຼະເນາະ ຢູ່ຝັ່ງໄທພຸ້ນລະ ພີ່ນ້ອງເອີຍ. ເອົາ ຈັ່ງໃດກໍ ກ່ອນອື່ນກໍຕ້ອງຂໍຂອບອົກຂອບໃຈທາງແມ່ຫຼາຍໆເດີ ທີ່ໃຫ້ບ່າວຕູນເປັນສະພານບຸນມາຕະຫຼອດ. ແຕ່ກໍຂໍໃຫ້ແມ່ຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເດີແມ່ເດີ ສາທຸ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.